ຄລິບນີ້ຈະພາໄປຊອກຫາທະວີຄູນຮ່ວມນ້ອຍສຸດ ແລະ ອຸປະຄູນຮ່ວມໃຫຍ່ສຸດ ເຮົາເຮັດແບບໃດ? ຄຳຖາມມີຢູ່ວ່າ ຈົ່ງຊອກຫາ LCM ຂອງ 36 ແລະ 42 ເທົ່າໃດ? GCD ຂອງ 36 ແລະ 42 ເທົ່າກັບເທົ່າໃດ? LCM ແມ່ນທະວີຄູນຮ່ວມນ້ອຍສຸດ, GCD ແມ່ນອຸປະຄູນຮ່ວມໃຫຍ່ສຸດ. ທັງສອງຢ່າງນີ້ແຕກຕ່າງກັນແບບໃດເນາະ? ເບິ່ງນຳກັນຢູ່ໃນຄລິບນີ້ເລີຍ. ໃນນີ້ຈະໃຊ້ວິທີພື້ນຖານ ເພື່ອໃຫ້ເຫັນວ່າລະຫວ່າງສອງຢ່າງນີ້ມັນແຕກຕ່າງກັນແນວໃດ. ເລີ່ມຈາກ 36 ເຮົາຂຽນ 36 ອອກມາ ເອົາໄປຫານໃຫ້ຈຳນວນມູນທີ່ນ້ອຍສຸດເນາະ, ເລີ່ມຈາກຕົວທີ່ນ້ອຍສຸດ ແລະ ຫານຂາດໃຫ້. ຈຳນວນມູນມັນແມ່ນຫຍັງ? ແມ່ນຈຳນວນທີ່ຫານຂາດໃຫ້ຕົວມັນເອງ ແລະ ໜຶ່ງເທົ່ານັ້ນ. ໃນນີ້ເຫັນວ່າ 36 ນີ້ຫານຂາດໃຫ້ສອງ, ສອງນີ້ກໍແມ່ນຈຳນວນມູນ. 36 ຫານໃຫ້ສອງ ໄດ້ຢູ່ 18 ເພາະວ່າ 18 ຄູນສອງເທົ່າກັບ 36. ຫຼັງຈາກນີ້ເຮົາກໍມາຫານໃຫ້ສອງອີກຄັ້ງໜຶ່ງ ເພາະວ່າຍັງຫານຂາດໃຫ້ສອງຢູ່. 18 ຫານໃຫ້ສອງໄດ້ຢູ່ເກົ້າເນາະ, ເກົ້າສອງ 18. ຫຼັງຈາກນີ້ເຮົາເອົາມາຫານໃຫ້ຈຳນວນມູນທີ່ໃຫຍ່ກວ່າສອງ ຫານຂາດ ເກົ້າຫານຂາດໃຫ້ສາມ ນີ້ ຊັ້ນເອົາເລກສາມມາໂລດ ຈະໄດ້ຢູ່ເທົ່າໃດ? ໄດ້ຢູ່ສາມ ເພາະວ່າສາມສາມເກົ້າ. ມາຫານໃຫ້ສາມອີກຄັ້ງໜຶ່ງ, ສາມຫານໃຫ້ສາມໄດ້ຢູ່ໜຶ່ງ ກໍສະແດງວ່າເວລານີ້ເຮົາຈະໄດ້ແມ່ນ 36 ນີ້ເທົ່າກັບ ສອງຄູນສອງ ກໍຈະເປັນສອງກຳລັງສອງ ຄູນໃຫ້ກັບສາມຄູນສາມ ກໍເປັນສາມກຳລັງສອງ. ອັນນີ້ແມ່ນ 36 ເຮົາຂຽນແບບນີ້ໄວ້ສາກ່ອນ. ແລ້ວບັດນີ້ 42 ບັດນີ້ນະ 42 ກໍເອົາມາຫານໃຫ້ກັບຈຳນວນມູນເນາະ ທີ່ວ່າ 42 ນີ້ຫານຂາດໃຫ້ ເລີ່ມຈາກຕົວທີ່ນ້ອຍ ຊັ້ນຈະເປັນເລກສອງ. 42 ຫານໃຫ້ສອງຈະໄດ້ຢູ່ 21. ເລືອກໂຕຕໍ່ມາບັດນີ້ນະ 21 ນີ້ຫານໃຫ້ສອງນີ້ບໍ່ຂາດແລ້ວ, ເລືອກເອົາຈຳນວນມູນໂຕຕໍ່ໄປຈະເປັນເລກສາມ. 21 ຫານໃຫ້ສາມຈະໄດ້ຢູ່ເຈັດ ເພາະວ່າເຈັດສາມ ສາມເຈັດ 21. ບາດນີ້ເຈັດຫານໃຫ້ສາມບໍ່ຂາດແລ້ວ, ເລືອກຈຳນວນມູນໂຕຕໍ່ໄປທີ່ໃຫຍ່ກວ່າສາມ ຊັ້ນຈະເປັນເລກເຈັດ. ທີ່ຈິງຫ້າກໍແມ່ນ ແຕ່ວ່າເຈັດນີ້ບໍ່ຫານຂາດໃຫ້ຫ້າ ຊັ້ນເລືອກເອົາເປັນເລກເຈັດເລີຍ. ເຈັດຫານໃຫ້ເຈັດໄດ້ຢູ່ໜຶ່ງ. ສະນັ້ນເຮົາກໍຈະໄດ້ແມ່ນ ບໍ່ແມ່ນສາມເນາະ, 42 ນີ້ເທົ່າກັບສອງຄູນສາມຄູນເຈັດ. ຈາກນີ້ເຮົາສະຫຼຸບຄຳຕອບ ກໍຈະໄດ້ ຕົວທີໜຶ່ງທີ່ເພິ່ນຊອກຫາ ກໍຄືວ່າ LCM ຫຼືວ່າທະວີຄູນຮ່ວມນ້ອຍສຸດຂອງ 36 ແລະກະ 42 ເທົ່າກັບ ຕົວນີ້ແມ່ນເຮົາເລືອກເອົາ ເອີ້ນວ່າ ສັງເກດເລກທັງສອງຕົວນີ້ ຕົວເລກທີ່ຕ່າງກັນນະ ມາຄູນກັນ ແລະ ຕົວໃດທີ່ມັນຄືກັນ ໃຫ້ເອົາຕົວທີ່ມີກຳລັງທີ່ໃຫຍ່ມາເປັນຕົວຄູນ. ໃນນີ້ເຮົາສັງເກດວ່າສອງກັບສອງຕົວນີ້ນະຄືກັນ ນີ້ ສະນັ້ນເຮົາເອົາສອງກຳລັງສອງຄູນກັບ ຕໍ່ມາສາມກຳລັງສອງ ອັນນີ້ແມ່ນສາມ ໃນສະນັ້ນເຮົາເລືອກເອົາສາມກຳລັງສອງ ເພາະວ່າກຳລັງຂອງມັນໃຫຍ່ກວ່າຕົວທາງລຸ່ມ ອັນນີ້ກຳລັງໜຶ່ງ ນີ້ຈະເປັນສາມກຳລັງສອງ ແລ້ວມາຄູນໃຫ້ກັບເລກເຈັດ ຄູນກັບເລກເຈັດ ສອງກຳລັງສອງອອກສີ່ ສາມກຳລັງສອງອອກເກົ້າ ສີ່ເກົ້າ 36 36 ມາຄູນໃຫ້ເຈັດ ເທົ່າກັບ 252. ແລະ ບັດນີ້ໂຕຕໍ່ມາທີ່ເພິ່ນຖາມຫາກໍຄືວ່າ GCD ຫຼືວ່າອຸປະຄູນຮ່ວມໃຫຍ່ສຸດຂອງ 36 42 GCD ຂຽນຕົວນ້ອຍກໍໄດ້ ຕົວໃຫຍ່ກໍໄດ້ ຂອງ 36 ແລະກະ 42. ບັດນີ້ເຮົາກໍມາເລືອກຢູ່ໃນນີ້ຄືເກົ່າເນາະ. ສຳລັບ GCD ຫຼືວ່າອຸປະຄູນຮ່ວມໃຫຍ່ສຸດນີ້ ແມ່ນໃຫ້ເລືອກເອົາຕົວເລກເນາະ ທີ່ວ່າພື້ນຂອງມັນນີ້ມັນຄືກັນ ແລະ ເຮົາເລືອກເອົາຕົວທີ່ມັນນ້ອຍສຸດ. ສັງເກດ ສອງກຳລັງສອງ ຕົວນີ້ແມ່ນສອງກຳລັງໜຶ່ງ ສະນັ້ນເຮົາເອົາເລກສອງກຳລັງໜຶ່ງ ມາຄູນກັບ ບັດນີ້ສາມກຳລັງສອງ ອັນນີ້ສາມກຳລັງໜຶ່ງ ສະນັ້ນເຮົາເອົາຕົວເລກສາມຕົວນີ້ ສ່ວນເລກເຈັດຕົວນີ້ເຮົາບໍ່ກ່ຽວ ຖິ້ມໄປໂລດ ເລືອກເອົາຕົວທີ່ຄືກັນນະ ພື້ນຄືກັນ ຊັ້ນສອງສາມຄູນກັນເທົ່າກັບຫົກເດ້. ສະນັ້ນອັນນີ້ແມ່ນວິທີການພື້ນຖານໃນການຊອກຫາວ່າທະວີຄູນຮ່ວມນ້ອຍສຸດ ແລະ ອຸປະຄູນຮ່ວມໃຫຍ່ສຸດຂອງ 36 ແລະ 42 ເທົ່າກັບເທົ່າໃດ? ສ່ວນວ່າວິທີອື່ນທີ່ແຕກຕ່າງຈາກນີ້ນະ ມັນຈະມີຕ່າງຫາກ ແລ້ວເຮົາພົບກັນຢູ່ໃນຄລິບຕໍ່ໄປ.